ໝົດງານຜີຕະໂຄນ ບ້ານໃຫຍ່ ໄຊຍະບູລີ. ບາດນີ້ມາຕໍ່ໃສ່ງານຊ່າງພີ່ນ້ອງ. ງານຊ່າງແຮ່ງຄຶກຄື້ນອີກພີ່ນ້ອງ. ຕາມແຫຼ່ງຂ່າວເນາະ ຕາມແຫຼ່ງຂ່າວວ່າ ປີນີ້ຈະມີການບິນພາຣາມໍເຕີເນາະ ການບິນໂຊພາຣາມໍເຕີ ໃນມື້ເປີດງານມະຫະກຳບຸນຊ້າງພີ່ນ້ອງ. ພາຣາມໍເຕີກໍຄືເຄື່ອງຍົນທີ່ນ້ອຍເນາະ ແລ້ວກະສາມາດຂີ່ໄດ້ປະມານໜຶ່ງຄົນສອງຄົນ ທີ່ມີຮົ່ມພີ່ນ້ອງ ຄືກັບຈ້ອງເນາະ. ເຮົາເບິ່ງແບບໜຶ່ງກໍຄືກັບການໂດດຈ້ອງ ແຕ່ວ່າມັນມີເຄື່ອງຈັກເນາະ ເຄື່ອງຍົນເນາະ ສາມາດບິນອ້ອມຕົວເມືອງ ເບິ່ງທິວທັດທຳມະຊາດ ເບິ່ງງານບຸນມະຫະກຳບຸນຊ້າງເນາະພີ່ນ້ອງ. ປີນີ້ເພິ່ນຈະນຳໃຊ້ພາຣາມໍເຕີປະມານ 10 ເຄື່ອງ ຕາມແຫຼ່ງຂ່າວພີ່ນ້ອງ 10 ເຄື່ອງເນາະ. ແຕ່ວ່າເພິ່ນຍັງໃຫ້ທຸກຄົນ ຜູ້ໃດຢາກຂີ່ພາຣາມໍເຕີຫັ້ນນະ ສາມາດຈັບຈອງໄດ້. ເປັນງານໜຶ່ງອີກພີ່ນ້ອງ ທີ່ເຂົ້າມາບໍລິການເພີ່ມໃນງານບຸນມະຫະກຳບຸນຊ້າງເນາະ. ບິນພາຣາມໍເຕີເຮົາເຫັນແຕ່ຢູ່ໃນເຂດວັງວຽງ ແລ້ວກະບອນລູນເນາະ ເພື່ອເຂົາເຈົ້າບໍລິການໃນການບິນຊົມທິວທັດຂອງເມືອງວັງວຽງ. ແຕ່ປີນີ້ຈະມາບິນຢູ່ໄຊຍະບູລີພີ່ນ້ອງ ເພີ່ມບັນຍາກາດຂຶ້ນຕື່ມເນາະ. ຜູ້ໃດຍັງບໍ່ທັນໄດ້ເຂົ້າມາຮັບຊົມ ຫຼືວ່າຢາກມາຮັບຊົມງານມະຫະກຳບຸນຊ້າງປີນີ້ ກໍຄືວັນທີ 9 ຫາວັນທີ 16 ສາມາດເຂົ້າມາໄດ້ພີ່ນ້ອງ. ທ່ານຈະເຫັນແນວແປກໆ ເຫັນແນວມ່ວນໆ ໃນງານມະຫະກຳບຸນຊ້າງປີນີ້ເນາະ. ຢ່າລືມພົບກັນພີ່ນ້ອງ ງານມະຫະກຳບຸນຊ້າງປີນີ້.